ດຽວອັນຊິລອງນັບເບິ່ງອີກເທື່ອໜຶ່ງເນາະ. ແມ່ນ ບ່າວເວັງຊິນັບເບິ່ງເງິນບໍ່ຄົບບໍ່? ແມ່ນ ນັບເບິ່ງເງິນໃຫ້ FC ເບິ່ງກ່ອນ. ນັບ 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 ເບິ່ງນຳກັນພີ່ນ້ອງເອີຍເນາະ. 100,000 200,000 300,000 400,000 500,000 600,000 700,000 800,000 900,000 100,000 100,000 ໄດ້ບໍ່ບອດ? 100,000 ບໍ່? ຂາດໄປ 100,000 ບໍ່? ຂາດໄປ 100,000 ພີ່ນ້ອງເອີຍເນາະ. ສະແດງວ່າໄດ້ມາ ເງິນມານີ້ເທົ່າກັບລ້ານ ເກົ້າ ລ້ານ 900,000 ເນາະ. ແມ່ນ ໄດ້ເງິນມາ ຂາດໄປແສນໜຶ່ງ ກໍບໍ່ເປັນຫຍັງ ແສນດຽວໜຶ່ງເນາະ. ແມ່ນໆ ຢ່າດອກພີ່ນ້ອງເອີຍເນາະ. ເອົາ ແມ່ມົດເກັບໄວ້ເລີຍ. ແມ່ມົດເກັບໄວ້ ແລ້ວກໍຂອບມຸກຂອບໃຈຜູ້ຫຼັກຜູ້ໃຫຍ່ເພິ່ນເນາະ. ຮອດ ໄດ້ຮັບແລ້ວບາດນີ້ເນາະ. ໄດ້ຮັບແລ້ວລະ ຂອບມຸກຂອບໃຈທາງຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງເອີຍ. ເຮົາກໍບໍ່ຮູ້ຊື່ຮູ້ສຽງເທື່ອເນາະ. ພໍ່ກັບແມ່ມາຢູ່ແລ້ວ ຄືວ່າອາດຈະເປັນຜົວບໍ່ພໍໃຈບໍ່ ຈຶ່ງມາຢູ່ຮ່ວມຫຍັງຊີ້. ໂດຍ. ສະແດງວ່າເຈົ້າ ເວົ້າງ່າຍໆ ຄິດເກງໃຈລູກເຕົ້າ. ໂດຍ ໂດຍ. ໂອ້ ກໍຊິປ່ອຍໃຫ້ລູກຢູ່ເນາະ ເພາະວ່າມັນສິດຂອງເຂົາ ສ່ວນຂອງເຂົາ. ໂດຍ. ເຮົາກໍສອງປາກສອງທ້ອງກໍໄປເລື້ອຍໆ ແບບວ່າຫາເງິນຫາຄຳ ພະຍາຍາມເກັບນີ້ແຫຼະ ເພື່ອໄດ້ເປັນຂອງຕົວເອງເນາະ. ໂດຍ. ໂອ້ ໂດຍ. ໄປທາງໃດກໍສົ່ງຂ່າວກັນແດ່ ເທື່ອ FC ຢາກໃຫ້ໄປອັບເດດໃຫ້ເບິ່ງເນາະ. ແມ່ນໆ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ໂດຍ ສະບາຍດີພີ່ນ້ອງ FC ເບິດສຸຂຸສຸຄົນ. ປະໂທ້ ພີ່ນ້ອງເອີຍ ກວ່າຊິໄດ້ເງິນມາກະ ໂອ້ໂທ້ ເກືອບບໍ່ລອດພີ່ນ້ອງເອີຍ ຫຍຸ້ງຍາກຈົນສຸດຄວາມຄິດເຕີບພີ່ນ້ອງເອີຍ. ເງິນຕອນນີ້ກະໄດ້ມາແລ້ວພີ່ນ້ອງເອີຍ 1 ລ້ານ ບໍ່ໄດ້ຮອດ 1 ລ້ານເດັດ ຕາມຈຳນວນກໍບໍ່ເປັນຫຍັງພີ່ນ້ອງເອີຍ. ໄດ້ຊ່ຳນີ້ກໍຖືວ່າໂອເຄແລ້ວພີ່ນ້ອງເອີຍ. ເຮົາຊິໄປມອບໃຫ້ອັນທາງແມ່ໄມ້ນ້ອງຕຸກກັບພໍ່ຈ້ອຍໃຫ້ໄດ້ກ່ອນບາດນີ້ ເພາະວ່າຈົນຄວັນເຕີບນະ ເກືອບຊິໄດ້. ຜູ້ໃດບັດມາຟັງເພງຂີ່ລົດມາບັດນີ້ນະ ພີ່ນ້ອງເອີຍ. ປະໂທ້ ຫຍັບເຂົ້າໄປ ມັນແດດເນາະ. ເອື້ອຍມົດກໍຫຍັບເຂົ້າໄປອີກ ຫຍັບໄປກັນ. ມັນແດດ. ຫຍັບມາໂລດ ເວລານອນຄືບໍ່ຫ່າງ. ກໍຕ້ອງຂຶ້ນຄືຢາກໃກ້ແທ້ເນາະ. ໂອ້ຍ ຕາຍ. ເປັນຜົວເມຍແລ້ວໄດ້ບໍ່ຢາກໃກ້. ເອົາແລ້ວ ທົ່ວນັ້ນບາດ. ພໍ່ຈ້ອຍ. ກ່ອນອື່ນກໍທັກທາຍສະບາຍດີ FC ອີກເທື່ອໜຶ່ງ. ຮອບແລງພີ່ນ້ອງເນາະ ຮອບແລງບາດນີ້ພີ່ນ້ອງເນາະ. ຄືເວົ້າຫັ້ນແຫຼະ FC ເພິ່ນກໍລໍເບິ່ງລໍຊົມຢູ່ ເພິ່ນກໍຢາກໃຫ້ທາງນັ້ນທາງນີ້ອອກມາຮັບຜິດຊອບໃນເລື່ອງເງິນເລື່ອງຄຳໂຕນີ້ພີ່ນ້ອງເອີຍເນາະ. ທີ່ຈິງກໍຄືເຮົາແຈ້ງໄປຫັ້ນແຫຼະພີ່ນ້ອງເອີຍ. ຍາກເນາະ ຍາກ ຖືວ່າຍາກ ຍາກພໍສົມຄວນ ມັນບໍ່ເຂົ້າໃຈກັນ. ຈຳເພາະວ່າບໍ່ຄ່ອຍເຫັນລົງໄປຢູ່ນຳລູກນຳຫຍັງ ແຕ່ເລື່ອງສ່ຳນີ້ມັນກໍຍັງວຸ່ນວາຍແຫຼະພີ່ນ້ອງເອີຍເນາະ. ຄືມາແຈ້ງໃຫ້ FC ຮູ້ນຳກັນເດີພີ່ນ້ອງເອີຍເນາະ ໃນຄລິບນີ້ເນາະ ກໍຄືວ່າເອົາເງິນມາຈາກເຂົານ້ອງຕຸກແລ້ວພີ່ນ້ອງເອີຍເນາະ. ເອົາເງິນມາຈາກເພິ່ນແລ້ວ ເງິນເປັນສ່ວນຂອງເອື້ອຍມຸດຫັ້ນແຫຼະ ຕາມທີ່ຜູ້ຫຼັກຜູ້ໃຫຍ່ເພິ່ນໄດ້ມອບໝາຍໃຫ້ທາງບໍ່ຈິດເປັນສະພານບຸນໃຫ້ ແຕ່ວ່າມາບັງເອີນນະ ມັນມີນັ້ນມີນີ້ແດ່ ແລ້ວກໍເລີຍນັ້ນເລີຍພີ່ນ້ອງເອີຍເນາະ. ຍາກ ກໍເລີຍຍາກ ເລີຍຍາກເລີຍ. ດຽວອັນຊິລອງນັບເບິ່ງອີກເທື່ອໜຶ່ງເນາະ. ແມ່ນ ບ່າວເວັງຊິນັບເບິ່ງເງິນບໍ່ຄົບບໍ່? ແມ່ນ ນັບເບິ່ງເງິນໃຫ້ FC ເບິ່ງກ່ອນ. ນັບ ນັບ ນັບ. ເບິ່ງນຳກັນພີ່ນ້ອງເອີຍເນາະ. 100,000 200,000 300,000 400,000 500,000 600,000 700,000 800,000 900,000 100,000 100,000 ໄດ້ບໍ່ບອດ? 100,000 ບໍ່? ຂາດໄປ 100,000 ບໍ່? ຂາດໄປ 100,000 ພີ່ນ້ອງເອີຍເນາະ. ສະແດງວ່າໄດ້ມາ ເງິນມານີ້ເທົ່າກັບລ້ານ ເກົ້າ ລ້ານເກົ້າ ລ້ານ 900,000 ເນາະ. ແມ່ນ. ໄດ້ເງິນມາ ຂາດໄປແສນໜຶ່ງ ກໍບໍ່ເປັນຫຍັງ ແສນດຽວໜຶ່ງເນາະ. ແມ່ນໆ ຢ່າດອກພີ່ນ້ອງເອີຍເນາະ. ເອົາ ແມ່ມົດເກັບໄວ້ເລີຍ. ແມ່ມົດເກັບໄວ້ ແລ້ວກໍຂອບມຸກຂອບໃຈຜູ້ຫຼັກຜູ້ໃຫຍ່ເພິ່ນເນາະ. ຮອດ ໄດ້ຮັບແລ້ວບາດນີ້ ເນາະ. ໄດ້ຮັບແລ້ວລະ. ຂອບຂອບໃຈທາງຜູ້ຫຼັກຜູ້ໃຫຍ່ເພິ່ນ ພີ່ນ້ອງເອີຍ. ເຮົາກໍບໍ່ຮູ້ຊື່ຮູ້ສຽງເພິ່ນໄດ໋ ມີແຕ່ວ່າຂອບໃຈເພິ່ນຊື່ໆ. ຈັກ ລືມແຫຼະ ເບິ່ງໃນຄລິບບໍ່ຈິດມື້ວານນີ້. ແມ່ນ ເຮົາກໍມາໄຕ່ມາແລ່ນໃຫ້ເນາະ ແມ່ນ ເຮົາກໍໄດ້ ເພາະວ່າເພິ່ນບໍ່ໄດ້ເຂົ້າມາ. ມີແຕ່ວ່າຂອບມຸກຂອບໃຈເພິ່ນ ກໍເພິ່ນຄືຊິເບິ່ງຄລິບຢູ່ດອກ. ກໍຂໍຂອບມຸກຂອບໃຈຂອງເງິນທີ່ຝາກມາໃຫ້ແມ່ມົດເນາະ ເງິນ 2 ລ້ານ ຝາກມາໃຫ້ແມ່ມົດຊື້ເຂົ້າຊື້ນ້ຳ ຊື້ຢູ່ຊື້ກິນເນາະ ຊ່ວຍເຫຼືອລູກ. ກະຂໍໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ໃຫ້ລູກສ່ຳໃດກະຄືນໄປຫຼາຍເທົ່າກວ່າຫັ້ນ ສາທຸ ສາທຸເນາະ. ຈົນຄວັນໃຫ້ຂ້ອຍກະເນາະ ຈົນຫິວເຂົ້າທ້ອງຮ້ອງກ້ອງແລ້ວບາດນີ້ ກວ່າຊິໄດ້ເງິນມາເນາະ. ຄັນສົມມຸດວ່າຖ້າຂ້ອຍບໍ່ເຂົ້າມານີ້ ບໍ່ມາທວງມາຖາມຄືນ ເຈົ້າອາດຊິບໍ່ຮູ້ເລີຍວ່າມີຜູ້ໃຫຍ່ຝາກໄວ້ນຳນ້ອງຕຸກເນາະ. ໂດຍ ນີ້ອີ່ຫຼີໃດ໋ ເພາະວ່າລາວກໍບໍ່ໄດ້ຄ່ອຍເບິ່ງຄລິບ ບໍ່ໄດ້ຄ່ອຍສົນໃຈກັບຄລິບກັບຫຍັງເນາະ. ແມ່ນ ແຕ່ລະມື້ກໍມີແຕ່ວ່າພາກັນໄປຫາຕັດອ້ອຍຕັດແອ້ວ ໄປຢູ່ປ່າຢູ່ດອນໄປ. ຜູ້ໃຫຍ່ກໍຊິບໍ່ຮູ້ອີກວ່າເຈົ້າໄດ້ຮັບຫຼືຍັງເນາະ. ແມ່ນ ນີ້ໄດ້ຄົບແລ້ວເນາະ ໂດຍ ຂາດໄປແຄ່ແສນດຽວ. ໂດຍ ກໍໃຫ້ລູກໄປເນາະ. ໂດຍ ແຊ່ນ້ຳກິນນ້ຳເບິດກັນ. ອໍ ຕໍ່ບາດນີ້ນະ ມີແຕ່ວ່າບໍ່ໃຫ້ຄຽດໃຫ້ຮ້າຍກັນເນາະ. ໂດຍ ເຮັດແນວໃດມັນຊິຮັກແພງກັນຕໍ່ໄປແລ້ວບາດນີ້. ເປີດບາດໜຶ່ງແຫຼະ. ເອີຍ ປິດບາດໜຶ່ງ. ຍຸງເຂົ້າ ບໍ່ໃຫ້ມັນດັງ. ກາກນັ້ນລະ ຍຸງເຂົ້າ. ແລ້ວຄົນບໍ່ມີລົດຢູ່ ເວົ້າໄປເນາະ ເຂົ້າໃຈ. ເງິນສ່ວນນີ້ບາດນີ້ເກັບໄວ້ຊື້ແນວຈຳເປັນແລ້ວເນາະ. ໂດຍ ຊິຊື້ເຂົ້າສານສອບໜຶ່ງ ແລ້ວກໍເຄື່ອງຄົວເຈົ້າແຫຼະ ມັນຂາດ ພິກ ແປ້ງນົວ ປາແດກ ຄືບໍ່ໄດ້ເຫັນ. ກໍມີພໍໄດ້ກິນຢູ່ ມັນເບິດຈັ່ງຊື້. ໂດຍ ໄດ້ເວົ້າງ່າຍໆ ຖ້າວ່າໃຊ້ຈ່າຍຊື້ຂອງຈຳເປັນໃນຊີວິດນີ້ລະເນາະ. ໄວ້ຊື້ນ້ຳມັນລົດໄປເຮັດວຽກນັ້ນລະ ນ້ຳມັນລົດຈັກເນາະ. ໂດຍ ຕ້ອງຂີ່ລົດຈັກໄປຫາຕັດອ້ອຍ. ອັນ ກໍໄດ້ຕັດອ້ອຍຢູ່ນີ້ກໍຄືຊິບໍ່ໄດ້ຢູ່ເຫິງດອກເນາະ ເພາະວ່າມັນໃກ້ຊິແລ້ວເບິດແລ້ວ. ອໍ ກໍຊິໄດ້ຍ້າຍວຽກໄປເຮັດແຖວປາກຊ່ອງ ຫຼືວ່າຍັງບໍ່ແນ່ນອນເນາະ. ມີຄົນຕິດຕໍ່ມາຢູ່ວ່າໃຫ້ໄປ ອັນ ປູກຫຍ້າ. ອ້າວ ຊິໄປອີກແລ້ວ ບໍ່ໄດ້ຢູ່ໃນນີ້ບໍ່ດຽວນີ້? ກໍໃກ້ແລ້ວ ເພາະວ່າລູກກໍອອກແຕ່ໄພແຕ່ຫຍັງ ຜູກແຂນອີ່ຫຍັງແລ້ວ ແລ້ວກໍເລື່ອງລູກເລື່ອງເຕົ້າກັນເນາະ ກໍຊິສອງສາມມື້ຊິຄິດເບິ່ງຕັດອ້ອຍກ່ອນ ແລ້ວກໍຊິຍ້າຍໄປພຸ້ນແຫຼະ ເພາະວ່າ ໂອ້ ມີອັນເພິ່ນຕິດຕໍ່ມາຢູ່ວ່າຊິໄປເຮັດບໍ່ ໄປປູກອ້ອຍປູກຫຍັງແຖວປາກຊ່ອງເນາະ. ຄັນເຮົາໄປວ່າຢ້ານເພິ່ນເອົາຄົນໃໝ່ບາງເທື່ອເນາະ. ໂດຍ ໂດຍ ຍ້າຍໄປເລື້ອຍໆເນາະ ຂອງເຮົາ. ເພາະວ່າວຽກກໍແລ້ວແຫຼະເນາະ ກໍຄືຊິ ມັນຈັ່ງໄປເຮັດວຽກມັນກໍສະບາຍເນາະ ເພິ່ນມີທີ່ພັກທີ່ຫຍັງໃຫ້ຈັ່ງຊີ້. ກໍຊິໄດ້ເກັບເງິນເກັບຄຳຕໍ່. ເລື່ອງເຮືອນເລື່ອງຊານນ້ອງຕຸກກໍປ່ອຍໄວ້ແບບນີ້ແຫຼະເນາະ. ກໍແລ້ວແຕ່ລູກເນາະ ອັນນີ້ກໍສິດຂອງລູກ ຈິດໃຈຂອງລູກຢູ່ໃສກໍໃຫ້ເພິ່ນຢູ່ຫັ້ນ ບ່ອນໃດເພິ່ນສະບາຍໃຈກໍບໍ່ໄດ້ຂັດຂວາງລູກ. ໂດຍ ເພາະວ່າເຮົາຊິຢູ່ກັບລູກຕະຫຼອດ ກໍເຮົາກໍທຳມາຫາກິນເນາະ ກໍໄປເລື້ອຍໆ ພໍ່ກັບແມ່ກໍຊິທ່ຽວມາເບິ່ງມາຢ້ຽມ ແຕ່ວ່າຄັນຢູ່ໄກຢູ່ຫ່າງເນາະ ໂທເອົາຫັ້ນແຫຼະເນາະ. ໂດຍ ເຮັດແນວໃດຊະ ໂທຖາມ. ໂອ້ ເນາະ ຕ້ອງໂທຖາມໂທເບິ່ງຫັ້ນແຫຼະພີ່ນ້ອງເອີຍ ມັນ ລ້ຽງໄດ້ແຕ່ຕົວລະຄົນ. ໂດຍ ຄວາມຄິດຄວາມອ່ານມັນສອນກັນຍາກ. ມີແຕ່ວ່າເຮົາກໍຫາຍຫ່ວງແລ້ວ ອອກກຳແລ້ວເນາະ. ໂດຍ ເຮົາຍ້າຍໄປທຳງານທຳການບ່ອນອື່ນກໍບໍ່ຫ່ວງປານໃດ. ຕອນແລກໆຍັງວ່າບໍ່ຈັກຊິເຮັດແນວໃດເນາະ. ໂດຍ ເພາະວ່າເຮັດແຖວນີ້ຕັດອ້ອຍມັນກໍໃຊ້ນ້ຳມັນລົດຄູ່ມື້ເນາະ ແຕ່ວ່າຫາບ່ອນທີ່ແບບວ່າໄດ້ພັກເລີຍ ເຮັດເລີຍ ກໍຊິບໍ່ໄດ້ທ່ຽວແບບເສຍເງິນຫຼາຍເນາະ. ເງິນທີ່ໃຊ້ນ້ຳມັນໄປຫັ້ນໄປນີ້ ມັນກໍເກັບໄວ້ຊື້ກັບເຂົ້າກັບນ້ຳ ມັນກໍພໍໄດ້. ໂດຍ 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 ໂຕເນາະ. ວັນນີ້ສົມມຸດວ່າລົງໄປພຸ້ນນະ ແບບເພິ່ນຈ້າງໃຫ້ເຮົາແບບຢູ່ເຝົ້າສວນປະຈຳບໍ່ ຄືວ່າແນວໃດ? ຕາມຄຸຍກັນຫັ້ນນະ ເຄີຍຕິດຕໍ່ໄປວ່າໃຫ້ໄປປູກຫຍ້າ ກໍ ຍັງບໍ່ໄດ້ຄຸຍຄຳແນ່ນອນເນາະ ແຕ່ວ່າຊິຕິດຕໍ່ໃໝ່ອີກເທື່ອໜຶ່ງ ຄືຊິລົງໄປທາງແຖວປາກຊ່ອງຫັ້ນແຫຼະເນາະ. ປາກຊ່ອງໃກ້ໆນີ້ລະຫວາ? ໂດຍ. ອໍ ມັນກະຊິທ່ຽວໄປຫາລູກ ມັນກະຊິງ່າຍຢູ່ ມັນໃກ້ຢູ່. ໂດຍ ໂດຍ ໂດຍ. ມັນກະຊ່ຳກັນກັບເມືອບ້ານເຈົ້າເນາະ. ໂດຍ ໂດຍ. ຕາມທີ່ວ່າປະມານເບິ່ງຫັ້ນນະ. ນີ້ແຫຼະພີ່ນ້ອງເອີຍເນາະ ມີແຕ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຮັບຮູ້ໃນຄລິບນີ້ວ່າເອົາເງິນມາໃຫ້ເພິ່ນ ເພິ່ນກໍໄດ້ເອົາເງິນມາແລ້ວ. ແມ່ນ. ແຕ່ວ່າມັນບໍ່ຄົບກໍບໍ່ເປັນຫຍັງ ກໍຖືວ່າໃຫ້ລູກໃຫ້ເຕົ້າໄປ ແສນດຽວເນາະ. ແມ່ນ ຕອນແລກຄຳວ່າມັນບໍ່ອັນນັ້ນນີ້ ກໍທາງໄອ້ມຸດລາວກໍວ່າຊິປ່ອຍເລີຍ ແມ່ນ ໃນເງິນຈຳນວນນີ້ນະ. ແລ້ວພໍໄດ້ຍິນສຽງອັນນັ້ນລະ ບໍ່ຢາກວ່າເນາະ. ໂດຍ. ໂດຍ. ອ້າວ ກໍແລ້ວກໍຄືບໍ່ຫາເຮັດງານແຖວນີ້ ບໍ່ວ່າເຮືອນຫຼັງນີ້ກໍບໍ່ມີຜູ້ຢູ່ຢູ່ແລ້ວ ນ້ອງຕຸກວ່າຊິໄປຢູ່ຈົນລູກໃຫຍ່ຈັ່ງຊິຂຶ້ນມາຢູ່. ກໍເພິ່ນອາດຊິມີເຫດຜົນ ແຕ່ລູກຍັງບໍ່ກ້າເວົ້າຫຼືບໍ່ກໍບໍ່ຮູ້ ເພາະວ່າພໍ່ກັບແມ່ມາຢູ່ແລ້ວ ຄືວ່າອາດຈະເປັນຜົວບໍ່ພໍໃຈບໍ່ ມາຢູ່ຮ່ວມຫຍັງຊີ້. ໂດຍ. ສະແດງວ່າເຈົ້າ ເວົ້າງ່າຍໆ ຄິດເກງໃຈລູກເຕົ້າ. ໂດຍ ໂດຍ. ກໍຊິປ່ອຍໃຫ້ລູກຢູ່ເນາະ ເພາະວ່າມັນສິດຂອງເຂົາ ສ່ວນຂອງເຂົາ. ໂດຍ. ເຮົາກໍສອງປາກສອງທ້ອງກໍໄປເລື້ອຍໆ ແບບວ່າຫາເງິນຫາຄຳ ພະຍາຍາມເກັບນີ້ແຫຼະ ເພື່ອໄດ້ເປັນຂອງຕົວເອງເນາະ. ໂດຍ. ໂດຍ. ໄປທາງໃດກໍສົ່ງຂ່າວກັນແດ່ ເທື່ອ FC ຢາກໃຫ້ໄປອັບເດດໃຫ້ເບິ່ງເນາະ. ແມ່ນໆ. ໂທຫາເນາະ ຄັນວ່າໄດ້ວຽກໄດ້ງານ. ໂດຍ. ມື້ໃດອັນນັ້ນຊິໂທຫາ. ເທື່ອ FC ເພິ່ນຢາກເບິ່ງ ໂດຍ ຢາກຫຍັງ ການໃຊ້ຊີວິດ ເຮັດວຽກເຮັດງານມັນ ໂດຍ ພໍເຮັດບໍ່ ສົມຄວນຢູ່ບໍ່ ຈັ່ງຊັ້ນຈັ່ງຊີ້. ມັນກໍຊິໄດ້ໄປ. ແຕ່ວ່າເພິ່ນຕິດຕໍ່ປູກຫຍ້ານີ້ ຄົນລະບ່ອນກັບບ່ອນຂ້ອຍເວົ້າມື້ນັ້ນເນາະ ຄົນລະບ່ອນບໍ່? ບ່ອນດຽວຫັ້ນແຫຼະ. ອ້າວ ຂ້ອຍເວົ້າມື້ນັ້ນຄືວ່າບໍ່ຢູ່ ແມ່ນຢູ່ປາກຊ່ອງ ຄືວ່າຢູ່ພີ້ ອັດຕະປື. ບໍ່ ໃຊ່ ໃຊ່ ໃຊ່. ຢູ່ອັນບ້ານເຄືອເຂົາກາດພີ້ບໍ່ແມ່ນບໍ່? ທາງພີ້ ທາງໜອງໂກມ. ເອີ ທາງໜອງໂກມ ທາງບຶງບະພີ້ບໍ່ແມ່ນບໍ່? ມື້ນະຂ້ອຍໄດ້ຕາມ ຂ້ອຍຄຳຂ້ອຍບໍ່ຟັງບໍ່ຜິດເດ້ ເພິ່ນຄຸຍກັບຂ້ອຍ ຢູ່ບ່ອນນັ້ນບໍ່? ຄືຊິແມ່ນຢູ່ບ່ອນນັ້ນ. ຮະ? ອັນນີ້ກໍ ຟັງບໍ່ເຂົ້າໃຈປານໃດບໍ່? ຢູ່ທາງໃດທີ່ໂທມື້ນັ້ນຫະ? ບ້ານຫຍັງເນາະ ບ້ານ ບ້ານຫຍັງ ແຖວໜອງໂກມນີ້ນະ ແຖວນີ້ແຫຼະ ຂ້ອຍຍັງວ່າມັນບໍ່ໄກປານໃດຫັ້ນນະ. ໂດຍ ໂດຍ. ບໍ່ໄກປານໃດດອກ ຄຳຢູ່ແຖວນີ້ນະ. ກໍຈັ່ງໃດກໍໄປ ກໍຄັນໄດ້ວຽກແລ້ວກໍຊິໂທຫາໂທບອກ. ໂດຍ ໂດຍ. ທາງບ່າວກໍມີເບີມີອັນ ແມ່ນໆ ເຟສຢູ່ເນາະ. ໂດຍ. ໄດ້ໂທບອກວ່າ ເອີ ຢູ່ບ່ອນໃດຫຍັງຊີ້. ແລ້ວແຕ່ຖ້າເຈົ້າຕັດສິນໃຈເນາະ ບ່າວວຽງ. ໂດຍ. ໃຈເຮົາວ່າຢາກໃຫ້ຢູ່ນີ້ກ່ອນ ບໍ່ໃຫ້ເປັນເຮືອນຮ້າງເຮືອນລາວະ ແຕ່ວ່າເຈົ້າຕັດສິນໃຈແລ້ວກະ ຖ້າພໍ່ກັບແມ່ໄປ ລູກອາດຈະຂຶ້ນມາຢູ່ ເພາະວ່າອາດເພິ່ນຊິໜັກໃຈ ພໍ່ແມ່ມາຢູ່ ອາດຊິຢາກຢູ່ຜົວເມຍລູກເນາະ. ບາງເທື່ອບໍ່ກ້າເວົ້າພໍ່ແມ່ກໍມີເນາະ. ແມ່ນໆ ເຮົາຄິດໄປເອງເນາະ ແຕ່ລູກບໍ່ທັນເວົ້າ ແຕ່ວ່າແມ່ມົດນີ້ແຫຼະຄິດໄປເອງ ແບບມັນຊິຍາກໃຈລູກ ເພາະວ່າມັນເປັນສິ່ງທີ່ຂອງເຂົາເນາະ. ເຈົ້ານີ້ເປັນຄົນເວົ້າມີເຫດຜົນໄດ໋ນີ້ເນາະ. ຂ້ອຍຟັງມານີ້ມັນອາດຊິມີສ່ວນກ່ຽວກໍມີໄດ໋ ເອື້ອຍມົດເອີຍ. ໂດຍ. ບາງທີເນາະ ໂດຍ ບາງທີບໍ່ກ້າເວົ້າຫັ້ນນະ ໂດຍ ລູກເຕົ້າກໍໄດ້ ທັງພໍ່ແມ່ກໍດອກ ໃຜກໍໄດ້. ໂດຍ ເຮົາຕ້ອງຄິດໄປກ່ອນເນາະ. ແມ່ນ. ແລ້ວກໍມີທາງໄປເຮົາກໍໄປ ເພາະວ່າເຮົາເຮັດງານຢູ່ຢ່າງນີ້ຢູ່ແລ້ວເນາະ. ເຖິງວ່າເຮົາຊິຢູ່ ເຮົາກໍບໍ່ໄດ້ຢູ່ໃນເຮືອນເນາະ ເຮົາກໍໄປເລື້ອຍໆເນາະ. ໂດຍ. ແບບຈະມານອນອີຫຍັງ ເວົ້າງ່າຍໆວ່າລາວມານອນຊື່ໆຢູ່ນີ້ນະ. ແມ່ນ. ປົກກະຕິລາວກໍໄປຫາເຮັດງານຢູ່ແລ້ວ. ໂດຍ ໂດຍ ມັນກໍບໍ່ໄດ້ ຕັດອ້ອຍຕັດຫຍັງຊື່. ໂດຍ. ໂດຍ ໂດຍ ໂດຍ. ການຕັດສິນໃຈມັນແລ້ວແຕ່ສ່ວນບຸກຄົນ ຖືວ່າຄິດຖືກແລ້ວ ເຈົ້າຕັດສິນໃຈແບບນັ້ນເນາະ. ໂດຍ. ມີແຕ່ວ່າຊິເປັນຈັ່ງໃດກໍປ່ອຍໃຫ້ເປັນເລື່ອງຂອງອະນາຄົດຊະບັດນີ້ເນາະ. ແມ່ນ. ເຮືອນຊານກໍໄດ້. ແມ່ນ. ນາງແຕ່ຢາກມາຢູ່ກໍເລື່ອງຂອງລູກ ນາງຕຸກຢາກມາຢູ່ກໍເລື່ອງຂອງລູກ ແຕ່ວ່າຄຳວ່າເລື່ອງນີ້ຄືວ່າປ່ອຍສິດໃຫ້ຂອງລູກເນາະ ເປັນສິດຂອງລູກເນາະ. ໂດຍ. ພໍ່ກັບແມ່ຂໍບໍ່ຫຍຸ້ງກ່ຽວເນາະ ເປັນ ດິນດອນຕອນຫຍ້າເປັນເຮືອນຊານ ຄືວ່າພໍ່ແມ່ມາກໍພັກອາໄສ ແບບວ່າມາພັກອາໄສ ເວລາມາຫາລູກຫາເຕົ້າແນວນີ້ແຫຼະ ກໍມາພັກອາໄສ ພໍໄດ້ມີບ່ອນພັກອາໄສເນາະ. ແມ່ນ ເຮົາກໍບໍ່ໄດ້ວ່າຊິມາຢູ່ປະຈຳ. ແມ່ນ ແມ່ນ ຄືວ່າມາຫາລູກເນາະ ມາຫາລູກກໍຕ້ອງມານອນໃນເຮືອນລູກ ຄັນຈະໃຫ້ນອນເຮືອນຜູ້ອື່ນມັນກໍບໍ່ແມ່ນນະ ມັນກໍບໍ່ແມ່ນພໍ່ແມ່ລູກ. ໂດຍ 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 ເວລາເຮົາມາກໍມານອນຄ້າງນອນຄາ ກໍເປັນເຮືອນຂອງລູກ. ໂດຍ ຊິມາໃຫ້ພັກຢູ່ໃນຊາວບ້ານມັນກໍບໍ່ແມ່ນແລ້ວ ຂ້ອຍກໍບໍ່ຮູ້ຄຳຕອບ ຄັນລູກຊິເຮັດແນວນັ້ນ ບໍ່ໄດ້ວ່າຊິມາຢູ່ປະຈຳເນາະ. ແມ່ນແລ້ວ ເວລາລູກເຈັບລູກເປັນຄືແນວນີ້ ເບິດວຽກເບິດງານແລ້ວກໍຊິໄປທາງໃໝ່ເນາະ ພໍ່ກັບແມ່ບໍ່ແມ່ນປະແມ່ນຖິ້ມ ໄປເຮັດວຽກເຮັດງານເນາະ ບໍ່ຢາກສໍ້ກັບລູກຫັ້ນນະ. ໂດຍ ປ່ອຍເຂົາຢູ່ເຮືອນຊານລານແປ້ນເຂົາເນາະ. ໂດຍ ແລ້ວແຕ່ເຂົາຊິ ເຂົາກໍເປັນຄອບຄົວແລ້ວ. ໂອ້ ຄວາມຄິດດີເນາະ ບ່າວວຽງເນາະ. ແມ່ນ ຖືວ່າມີເຫດຜົນພໍສົມຄວນ ອາດຊິກ່ຽວຢູ່ເອື້ອຍມົດ ເພາະວ່າເຂົາເຈົ້າກໍຢາກຂຶ້ນມາຢູ່ ກໍຊິບໍ່ກ້າເວົ້າ. ໂດຍ ຄັນຊິຂຶ້ນມາມັນພັດບໍ່ເປັນສ່ວນໂຕເນາະ. ໂດຍ ເພາະວ່າແມ່ມົດຄິດໄວ້ເນາະ ຖ້າພໍ່ກັບແມ່ໄປເຮັດວຽກ ກໍລູກອາດຊິຂຶ້ນມາເນາະ. ຈົນວ່ານ້ອງຕຸກໄດ້ເວົ້າໄດ້ຟັງນຳກັນແລ້ວ ຈົນວ່າຊື້ຜ້າກະຈາດເຮັດເຮືອນໃໝ່ຢູ່ພຸ້ນໃດເນາະ. ແມ່ນ ພຸ້ນໃດ ມັນບໍ່ສົມຄວນເຮັດ ມັນເບິດເງິນ ວ່າເຮືອນກໍມີ ບໍ່ສົມຄວນແຫຼະ. ກໍຄືຊິເຮັດໃສ່ພໍ່ກັບແມ່ ອາດຈະເປັນໄປໄດ້ ກໍອາດຈະເປັນໄປ. ເພາະວ່າເຫັນພໍ່ແມ່ມາແລ້ວກໍບໍ່ພໍໃຈແນວນັ້ນແນວນີ້ ກໍໄປເຮັດ. ລູກກໍນາງຕຸກເນາະ ເຂົາຍັງຄິດບໍ່ໄດ້ ເວົ້າແລ້ວ ແລ້ວກໍຜົວເວົ້າແນວໃດ ປູ່ຍ່າເວົ້າແນວໃດ ເພິ່ນກໍຟັງທາງນັ້ນແຫຼະ. ແມ່ນ ກໍຊິເຍີຍໄປທາງດີແດ່ ທາງບໍ່ດີແດ່ແຫຼະ ເຂົາກໍຟັງໄປເນາະ ເດັກນ້ອຍ. ຄືວ່ານ້ອຍກໍມີລູກມີເຕົ້າແລ້ວກໍຊິສອນໃຫ້ແບບວ່າພະຍາຍາມບອກກັບລູກເນາະ. ໂດຍ ວ່າອັນນີ້ຄືອັນນັ້ນ ອັນນັ້ນຄືອັນນີ້ ມັນບໍ່ຄ່ອຍມີເວລາໃຫ້ກັນນະ ພໍ່ແມ່ລູກນະ ມັນຕ່າງຄົນຕ່າງສູ້ວຽກກັນ ຕ່າງຄົນຕ່າງເຮັດງານ. ໂດຍ ມັນບໍ່ພໍຊິໄດ້ເວົ້າກັນ. ໂດຍ ພີ່ນ້ອງ ຄ່ຳມາກໍມາກິນເຂົ້າກິນນ້ຳ ແລ້ວກໍນອນເຂົ້າບ່ອນໃຜບ່ອນມັນເນາະ. ກໍຄືເລື່ອງລ້ຽງລູກອະ ກໍໄດ້ເບິ່ງຄລິບຢູ່ເນາະ ແບບວ່າຕອນໂທໄປຫາແມ່ ແມ່ເວົ້າແນວໃດ ບອກສອນລູກອະ ມື້ນັ້ນນະ ຂ້ອຍກໍໄດ້ເບິ່ງຢູ່. ໂດຍ ໂດຍ ແມ່ບໍ່ໄດ້ຢູ່ເນາະ ແມ່ໄປຂຶ້ນອ້ອຍນະ ທີ່ຂ້ອຍເບິ່ງຄລິບນະ ກໍບອກສອນລູກມີແຕ່ຄວາມດີທັງນັ້ນ. ໂດຍ ໄດ້ຍິນອອກມາກໍເຮົາສອນໄດ້ສ່ຳນັ້ນເນາະ ລູກເຮົາບໍ່ໄດ້ຢູ່ນຳກັນນະ ຕ່າງຄົນຕ່າງມີ. ມື້ອື່ນນີ້ຄິດວ່າໄປໃສ? ມື້ອື່ນຊິຂຶ້ນອ້ອຍບໍ່? ກໍຊິໄປສວນອ້ອຍເບິ່ງ ຖາມເບິ່ງບ່າວໄກ່ວ່າຊິຕັດບໍ່ ເພາະວ່າອ້ອຍເພິ່ນຍັງຕັດບໍ່ແລ້ວ ຫຼືວ່າປິດຖ້າໂຮງງານບໍ່. ກໍຍັງບໍ່ຮູ້ເນາະ ໄປເລື້ອຍໆ. ໂດຍ ແຕ່ທີ່ແນ່ໆນະ ຕ້ອງໄດ້ຍ້າຍອອກຈາກເຮືອນຫຼັງນີ້ເນາະ. ແມ່ນ ເພາະວ່າຫາງານໄປທາງໜ້າເນາະ. ຢາກເບິ່ງວ່າລູກຊິຂຶ້ນມາຢູ່ບໍ່ ແບບວ່າມັນຄານຳພໍ່ກັບແມ່ມາຢູ່ບໍ່ໃນເຮືອນນີ້ ກໍຢາກໄປລອງເບິ່ງກ່ອນ. ໂດຍ ໂດຍ ຄັນໄປເຖິງເດືອນສອງເດືອນຍັງບໍ່ເຫັນລູກຂຶ້ນມາຢູ່ ກໍຄືຊິກັບກ້າວຕ່າວຄືນມາເຮັດວຽກ ແລ້ວກໍມາພັກຢູ່ນີ້ ກໍຖືວ່າມາພັກຜ່ອນເນາະ. ກໍບໍ່ໄດ້ເສຍຫາຍຫຍັງເນາະ ກໍບໍ່ໄດ້ເສຍຫາຍຫຍັງ ກໍມາຢ້ຽມລູກຢ້ຽມເຕົ້າ ຄວາມຄິດຂອງແມ່ມົດເນາະ. ໂດຍ ຖືກແລ້ວແມ່ມົດເອີຍ ຕ້ອງລອງເບິ່ງ. ໂດຍ ບາງເທື່ອບາງທີອາດກ່ຽວຂ້ອງກັນກໍມີເນາະ. ໂດຍ ໂອ້ ຫຼືວ່າບ່າວວຽງຄິດແນວໃດບ່າວວຽງ? ເຮົາກໍ ຂ້ອຍກໍໄດ້ເວົ້າອອກໄປແລ້ວໃນຄລິບນັ້ນ ກໍບາງເທື່ອອາດຈະມີສ່ວນ ຄືລາວເວົ້າຫັ້ນແຫຼະ. ເພາະວ່າເຮືອນຫຼັງບັກໃຫຍ່ ລາວກໍຍັງຢາກຊື້ຜ້າເຈາະກະຈາດ ຊື້ຫຍັງມາປຸກສັງກະສອກກະສີເນາະ. ຢາກປຸກຕູບປຸກຫຍັງ ໂພດເຕີບນັ້ນກະເນາະ. ແມ່ນ ເງິນໄດ້ມາໄວ້ຊື້ຂອງຈຳເປັນກ່ອນຫັ້ນກໍໄຄລະບໍ່ ເຮືອນມີລະ ນ້ຳໃນກໍລົດໄຖກໍມີ ແກ່ຢູ່ຫັ້ນກະ ມັນບໍ່ໄດ້ຄ່ອຍມີຄົນຢູ່ຢູ່ແລ້ວ ຄຳວ່າກະຕຸບມັນ ຫວ່າງລາວນອນກັບລູກຫັ້ນກະ ບໍ່ໄດ້ມີຄົນຢູ່ ມັນຊິໄປເຮັດໃໝ່ອີກເນາະ. ແມ່ນ ຄືຊິເງິນຫຼາຍແທ້ເດ້ ຄົນມີເງິນ. ອໍ ພໍ່ກັບແມ່ແຫຼະຍັງທຸກຢູ່ຕອນນີ້ ຍັງເລ່ລ່ອນໄປຫາຫວ່າງຢູ່ ໂດຍ ຫວ່າງເຊົາ ພໍ່ກັບແມ່ຍັງທຸກຍັງຍາກຢູ່ຕອນນີ້. ໂດຍ ສູ້ຕໍ່ໄປ ສູ້ຕໍ່ໄປ ໄປເລື້ອຍ ໆ ໄປເລື້ອຍໆເນາະ. ໂດຍ ຄວາມຝັນວ່າຕັ້ງໃຈຢາກຊື້ດິນຢູ່ນີ້ນີ້ ໂດຍ ຄັນຢູ່ນີ້ມັນກະບໍ່ມີທາງຫາຄືເກົ່າເນາະ. ເລີຍດີ້ນໄປທາງໃໝ່ກ່ອນເນາະ. ແມ່ນ ໂດຍ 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 ອັນຊິພັກເຊົາອາໄສເຫິງກໍຄືເຈົ້າເວົ້າຫັ້ນລະ ຢ້ານລູກຢ້ານເຕົ້າເກງໃຈ ບໍ່ກ້າເວົ້າກ້າວ່າ ບໍ່ມາຢູ່ມາເຊົາກໍມີເນາະ. ໂດຍ ຈັ່ງໃດບ່າວວຽງ ແຕ່ເຮົາບັດນີ້ ມີແຕ່ເຮົາກໍຊິໄດ້ກັບບັດນີ້ເນາະ. ແມ່ນ ເພາະວ່າໄດ້ຄລິບແຈ້ງທາງຜູ້ຫຼັກຜູ້ໃຫຍ່ເພິ່ນ ໃຫ້ເພິ່ນຮັບຮູ້ແລ້ວລະ ມີແຕ່ວ່າເພິ່ນຊິເຮັດແນວໃດກະໃຫ້ຜູ້ໃຫຍ່ເພິ່ນພິຈາລະນາເອງບາດນີ້. ແມ່ນ ຊິຝາກເງິນຝາກຄຳນູ້ນນັ້ນນີ້ກະໃຫ້ບອກໃຫ້ຮອບຄອບ ເວົ້າງ່າຍໆຊະ ມັນຈັ່ງຊິບໍ່ຍາກ. ອັນນີ້ເກືອບຫົວໝຸ່ນໄປແລ້ວເນາະ ຊຸນລະມຸນໄປ. ໂອ້ ພີ່ນ້ອງເອີຍ ຊຸນລະມຸນໄປ ທັງພໍ່ທັງແມ່ກໍເມື່ອຍຄືກັນ ທັງເຈົ້າກໍເມື່ອຍ. ບ່າວຈິດເຮົາກໍບໍ່ໄດ້ໂທດລາວດອກ ມັນອັນ ແມ່ນ ບໍ່ຮູ້ທັນນ້ອງຕຸກເນາະ. ເອີ ເລື່ອງຄ່ານ້ຳມັນລົດນີ້ກໍເທົ່າໃດ ທ່ຽວຈັກຮອບເລີຍ ທ່ຽວແລ່ນເອົາເງິນນີ້ເດ້. ໂອເຄ ໂອເຄ ຄລິບນີ້ກໍປະມານນີ້ເດີ ສາເດີ ຢູ່ດີມີແຮງ ໄປທາງໃດກໍຈັ່ງຄ່ອຍຕິດຕໍ່ຫາກັນໃໝ່. ໂດຍ ໂດຍ ສະບາຍດີ. ສະບາຍດີ. ໂດຍ ເອົາ ພີ່ນ້ອງເອີຍ ໃຫຍ່ເພິ່ນກໍຄືຊິໄດ້ເຫັນແລ້ວເນາະ ໄດ້ຮັບແລ້ວເງິນເນາະ. ໂດຍ ໂດຍ ໄດ້ລ້ານເກົ້າລວມໝົດນະ. ໂດຍ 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 ເອກະສານແລ້ວສອບໜຶ່ງ. ໂດຍ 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 ເຈົ້າຈະພໍຊື້ເປັນກະສອບເດ້ ເທື່ອເຈົ້າໄປຢູ່ທາງໄກ. ບໍ່ພໍຊື້ກະສອບ. ໂດຍ ໂດຍ ເກັບໄວ້ກ່ອນ ຊື້ເລັກໆນ້ອຍໆກ່ອນ ເທື່ອເຮົາໄດ້ໄປໄກມັນຊິຖືໄປຍາກ. ເອົາ ບາດນີ້ ກໍຄືເສັດສັບພາລະກິດນີ້ພີ່ນ້ອງເອີຍ ຕາມເອົາເງິນມາກໍໄດ້ກັບບ່າວວຽງໄຊເນາະ ໄດ້ມອບໃຫ້ຮອດມືທາງເອື້ອຍມົດເປັນທີ່ຮຽບຮ້ອຍແລ້ວ. ເກືອບຍາກພີ່ນ້ອງເອີຍ ຫຼາຍອັນຫຼາຍຂັ້ນຫຼາຍຕອນ ນ້ອງຕຸກວ່າ ໂອ້ ຄືເຫັນໃນຄລິບແຫຼະເນາະພີ່ນ້ອງ ວ່າວັດບັນທຶກສຽງເຂົ້າໄວ້ບໍ່ໄດ້ ສຽງຜົວນ້ອງຕຸກວ່າ ແຕ່ວ່າທາງອັນບ່າວວຽງເພິ່ນຈີ້ກ້ອງເອົາ ອາດຊິບັນທຶກໄດ້ຈັກເລັກຈັກໜ້ອຍ ໄວ້ເປັນຫຼັກຖານຈັກເລັກຈັກໜ້ອຍເນາະ. ໂອເຄ ບາດນີ້ຄລິບນີ້ຊິໄດ້ຈົບຊ່ຳນີ້ໄດ໋ບ່າວວຽງເອີຍ ໄປຫາກິນເຂົ້າກ່ອນບາດ ໄປ.